ສະບາຍດີ, ຂ້ອຍຊື່ວ່າ ກາໂຕ ແກ້ວລາຊະວົງ, ເປັນຄົນນະຄອນຫຼວງ. ປັດຈຸບັນເຮັດວຽກຢູ່ເອກະຊົນ. ຫຼັງຈາກເລີກວຽກ, ຂ້ອຍໄດ້ຂັບແທັກຊີ. ສ່ວນເສົາອາທິດແມ່ນຈະຮັບພາທົວໃນຕົວເມືອງນະຄອນຫຼວງ ຫຼືເປັນວັນເດທຣິບອອກໄປທ່ຽວນອກເມືອງ. ລົດທີ່ຂ້ອຍໃຊ້ຢູ່ປັດຈຸບັນແມ່ນລົດຊູຊູກິລຸ້ນເອສເປຣສໂຊ. ດ້ວຍການອອກແບບທີ່ມີຂະໜາດພໍດີ, ເບິ່ງພາຍນອກອາດຈະນ້ອຍ, ແຕ່ວ່າເມື່ອເຂົ້າໄປນັ່ງຂ້າງໃນແລ້ວ ຮູ້ສຶກປະທັບໃຈສຸດ, ເບິ່ງແລ້ວສະບາຍຕາ. ລາວບໍ່ໄດ້ເປັນພຽງແຕ່ລົດພຽງແຕ່ຢ່າງດຽວ, ແຕ່ລາວເປັນສ່ວນໜຶ່ງຂອງຊີວິດຂ້ອຍໄປແລ້ວ, ເພາະວ່າໄປໃສພວກຂ້ອຍກໍໄປນຳກັນ. ລາວໄດ້ເຂົ້າມາເພີ່ມສີສັນ, ຄວາມໝັ້ນໃຈ, ຄວາມສະດວກສະບາຍໃນການໃຊ້ຊີວິດຂອງຂ້ອຍຫຼາຍ. ທີ່ເລືອກໃຊ້ລົດຄັນນີ້ແມ່ນເພາະຖືກໃຈລົດຍີ່ຫໍ້ຊູຊູກິ, ອີກຢ່າງເປັນລົດຄັນແລກຂອງຕົວເອງ. ໂດຍສ່ວນໂຕແລ້ວເປັນຄົນທີ່ມັກລົດທີ່ມີຂະໜາດນ້ອຍຢູ່ແລ້ວ, ສາມາດຈອດຕາມສະຖານທີ່ຕ່າງໆໄດ້ງ່າຍ, ເຊິ່ງສະດວກສະບາຍໃນການຂັບຂີ່ໃນຕົວເມືອງ ແລະ ນອກເມືອງ, ຂັບຕາມຖະໜົນ ແລະ ຮ່ອມນ້ອຍໆກໍໄປໄດ້. ທີ່ສຳຄັນປະຢັດນ້ຳມັນສຸດໆເລີຍ. ເປັນລົດຄັນນ້ອຍແຕ່ວ່າແໜ້ນໃນ, ແອກະເຢັນ, ປະທັບໃຈຫຼາຍ. ເປັນລົດມິນິກາຍ ມິນິໃຈເລີຍ. ບໍ່ວ່າໃຜຂຶ້ນລົດກໍປະທັບໃຈຫຼາຍ ແລ້ວກໍແປກຕາ. ເບິ່ງພາຍນອກອາດຈະນ້ອຍ, ແຕ່ທາງໃນກວ້າງ, ຄວາມໄວຢູ່ໃນລະດັບດີເລີຍ. ສະດວກສະບາຍສຳລັບການເດີນທາງ, ນັ່ງສະບາຍ, ໄປກັບຄອບຄົວກໍມ່ວນຊື່ນ. ຜ່ານມາຂີ່ໄກສຸດແມ່ນ ປາກຊັນ, ເມືອງເຟືອງ, ວັງວຽງ, ຊະນະຄາມ ແລະ ອຸດອນ. ຈາກຜູ້ໃຊ້ຕົວຈິງ, ຢາກແນະນຳໃຫ້ຄົນທີ່ຄິດຈະຊື້ ແມ່ນຊື້ເລີຍ, ງົບນ້ອຍກໍຊື້ໄດ້, ລາຄາໜ້າຮັກຄືລົດເລີຍ, ມີບໍລິການຫຼັງການຂາຍ, ມີພະນັກງານຕິດຕາມ, ໃຫ້ຄຳແນະນຳ, ແຈ້ງເຕືອນຕະຫຼອດເວລາເລີຍ. ເວລາລົດມີບັນຫາກໍຕິດຕໍ່ຊ່າງເພິ່ນມາເບິ່ງໃຫ້ໄດ້ເລີຍ. ອາໄຫຼ່ກໍຄົບ, ລາຄາກໍບໍ່ແພງ, ຖືກໃຈເມື່ອໃຊ້ຊູຊູກິ. ຊູຊູກິເປັນສິ່ງທີ່ເພີ່ມພະລັງໃຫ້ຂ້ອຍທຸກໆມື້, ບໍ່ວ່າຈະໄປວຽກ ຫຼື ໄປໃສ. ຂ້ອຍມີຄວາມສຸກທຸກຄັ້ງທີ່ໄດ້ຂັບລົດຊູຊູກິລຸ້ນເອສເປຣສໂຊ.